ລາຍການພາກຂ່າວພາຍໃນແຂວງ. ແຂວງຜົ້ງສາລີ ປາຖະກະຖາຊ່ອງວັນປະຫວັດສາດຂອງຊາດຂອງພັກ. ຕອນເຊົ້າຂອງວັນທີ 20 ມີນາ 2026 ນີ້ ນະທີ່ຫ້ອງປະຊຸມຊັ້ນ 5 ຕຶກສຳນັກງານປົກຄອງແຂວງຜົ້ງສາລີ, ທາງຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີ ຄືວັນທີ 22 ມີນາ ປີ 1955 ຫາ 22 ມີນາ ປີ 2026 ແລະ ວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄາດ ແລະ ວັນສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ຄືວັນທີ 21 ມີນາ ປີ 1946 ຫາວັນທີ 21 ມີນາ ປີ 2026 ໂດຍການເຂົ້າຮ່ວມເປັນປະທານ ແລະ ປາຖະກະຖາມູນເຊື້ອດັ່ງກ່າວ ຂອງສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກແຂວງຜົ້ງສາລີ. ເຂົ້າຮ່ວມຮັບຟັງ ມີບັນດາສະຫາຍຮອງຫົວໜ້າພະແນກ, ຮອງປະທານຫົວໜ້າຫ້ອງການ, ຫົວໜ້າຂະແໜງພາຍໃນອ້ອມຂ້າງເຂົ້າຮ່ວມ. ໃນພິທີ ສະຫາຍ ນາງ ວັນເຮືອງ ສໍດາລາ ຮອງຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ກ່າວຈຸດປະສົງ. ຈາກນັ້ນ ສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກແຂວງ ໄດ້ຫວນຄືນມູນເຊື້ອ ແລະ ໄຊຊະນະປະຫວັດສາດຂອງພາລະກິດແຫ່ງການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ແລະ ຜົນສຳເລັດໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ, ໂດຍແມ່ນປະທານ ໄກສອນ ພົມວິຫານ ເປັນເລຂາທິການໃຫຍ່ຄົນທຳອິດ. ຕະຫຼອດໄລຍະ 71 ປີຜ່ານມາ, ພັກໄດ້ວາງແນວທາງການເມືອງອັນຖືກຕ້ອງ, ໂດຍສະເພາະແມ່ນໂຄງການດຳເນີນງານ 12 ຂໍ້ໃນໄລຍະເລີ່ມຕົ້ນ ເພື່ອນຳພາປວງຊົນລາວຕໍ່ສູ້ກູ້ຊາດ ຈົນສາມາດປົດປ່ອຍປະເທດຊາດຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975. ພັກປະຊາຊົນປະຕິວັດລາວ ສົມແລ້ວທີ່ເປັນກອງເສນາທິການທາງການເມືອງທີ່ສ່ອງໃສ, ເປັນກອງນຳໜ້າທີ່ແໜ້ນແກ່ນ, ເປັນຕົວແທນທີ່ຈົງຮັກພັກດີຕໍ່ສິດຜົນປະໂຫຍດຂອງຊົນຊັ້ນກຳມະກອນຊາວຜູ້ອອກແຮງງານທີ່ຮັກຊາດ, ເປັນແກນນຳໃນລະບົບການເມືອງແຫ່ງລະບອບປະຊາທິປະໄຕປະຊາຊົນອັນເຂັ້ມແຂງ ແລະ ສ້າງໃຫ້ປະເທດມີຄວາມສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບ, ເສດຖະກິດວັດທະນະທຳສັງຄົມໄດ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການພັດທະນາແກ້ໄຂເປັນກ້າວໆ. ແລະ ສະຫາຍໃຫ້ຮູ້ອີກວ່າ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ວັນທີ 21 ມີນາ ແມ່ນວັນທີ່ຈາລຶກເຫດການປະຫວັດສາດອັນອົງອາດກ້າຫານຂອງກອງທັບ ແລະ ປະຊາຊົນລາວ, ໂດຍສະເພາະແມ່ນບັ້ນຮົບປ້ອງກັນຕົວເມືອງທ່າແຂກໃນປີ 1946 ເພື່ອຕ້ານການກັບຄືນມາຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ, ພາຍໃຕ້ການບັນຊາສູງສຸດຂອງທ່ານປະທານ ສຸພານຸວົງ, ນັກຮົບ ແລະ ປະຊາຊົນລາວບັນດາເຜົ່າ ໄດ້ສູ້ຮົບຢ່າງພິລະອາດຫານ ເພື່ອປົກປັກຮັກສາເອກະລາດ ແລະ ພື້ນແຜ່ນດິນອັນຄົບຖ້ວນ, ເພື່ອເປັນການຈາລຶກຄຸນງາມຄວາມດີຂອງບັນດານັກຮົບ ແລະ ປະຊາຊົນບັນດາເຜົ່າທີ່ເສຍສະຫຼະຊີວິດເພື່ອປະເທດຊາດ, ລັດຖະບານຈຶ່ງໄດ້ກຳນົດເອົາວັນທີ 21 ມີນາ ເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ຈຸດປະສົງການປາຖະກະຖາໃນຄັ້ງນີ້ ເພື່ອເປັນການສຶກສາອົບຮົມພະນັກງານສະມາຊິກພັກ ໃຫ້ກຳແໜ້ນມູນເຊື້ອປະຕິວັດ, ເຊີດຊູສະຕິຮັກຊາດ ແລະ ສືບຕໍ່ປົກປັກຮັກສາ, ສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ. ຫ້ອງການເມືອງຈັດພິທີມອບຮັບໜ້າທີ່ໃໝ່ໃຫ້ບັນດາພະແນກການທີ່ຂຶ້ນກັບ. ຕອນບ່າຍຂອງວັນທີ 18 ມີນາ 2026 ນີ້, ຫ້ອງການເມືອງກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດພິທີມອບຮັບໜ້າທີ່ໃໝ່ລະຫວ່າງຫົວໜ້າພະແນກ, ຮອງພະແນກ, ຊຶ່ງປະກອບມີພະແນກໂຄສະນາອົບຮົມ, ພະແນກນະໂຍບາຍ ແລະ ພະແນກບໍລິຫານ, ໂດຍການເປັນປະທານຂອງສະຫາຍພັນເອກ ສົມຈັນ ຫຼອດສຸລີ ຄະນະພັກຮາກຖານ, ຫົວໜ້າຫ້ອງການເມືອງ, ຮອງກອງບັນຊາການທະຫານແຂວງຜົ້ງສາລີ, ເປັນກຽດເຂົ້າຮ່ວມຂອງສະຫາຍພັນໂທ ບຸນເພັງ ແສງສຸລີ ຄະນະປະຈຳພັກກອງບັນຊາການທະຫານແຂວງ, ຮອງຫົວໜ້າຫ້ອງການເມືອງ, ມີບັນດາສະຫາຍຄະນະພັກຮາກຖານພະແນກການທີ່ກ່ຽວຂ້ອງ ແລະ ບັນດາສະຫາຍທີ່ໄດ້ມອບຮັບໜ້າທີ່ເຂົ້າຮ່ວມ. ສະຫາຍພັນໂທ ພອນໄຊ ທຳແສນໄຊ ຫົວໜ້າພະແນກພະນັກງານຫ້ອງການເມືອງ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ສະບັບເລກທີ 38/ກມທ ລົງວັນທີ 5 ມັງກອນ 2026 ວ່າດ້ວຍການແຕ່ງຕັ້ງໜ້າທີ່ຂັ້ນພະແນກການ. ຈາກນັ້ນ ທັງສາມພະແນກການໄດ້ຜ່ານບົດບັນທຶກມອບຮັບໜ້າທີ່ລະຫວ່າງ ສະຫາຍຫົວໜ້າ, ຮອງຫົວໜ້າພະແນກໂຄສະນາອົບຮົມຜູ້ເກົ່າ ແລະ ຜູ້ໃໝ່, ສະຫາຍຫົວໜ້າ, ຮອງຫົວໜ້າພະແນກນະໂຍບາຍຜູ້ເກົ່າ ແລະ ຜູ້ໃໝ່ ແລະ ສະຫາຍຮອງຫົວໜ້າບໍລິຫານຜູ້ໃໝ່, ພ້ອມທັງເຊັນບົດບັນທຶກຮ່ວມກັນໂດຍຊ້ອງໜ້າຈາກສະຫາຍປະທານພິທີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ໂອກາດທີ່ມີຄວາມໝາຍສຳຄັນນີ້, ປະທານຍັງໄດ້ມີຄຳເຫັນ ຊຶ່ງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ບັນດາສະຫາຍຍາດມາໄດ້ໃນຕະຫຼອດໄລຍະທີ່ຜ່ານມາ ແລະ ຮຽກຮ້ອງມາຍັງຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ຕ້ອງໄດ້ເອົາໃຈໃສ່ເຮັດວຽກງານທີ່ໄດ້ຮັບການມອບໝາຍໃຫ້ມີຜົນສຳເລັດດີຂຶ້ນເລື້ອຍໆ. ພ້ອມກັນນັ້ນ ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນໝູ່ຄະນະ, ພ້ອມກັນຄົ້ນຄວ້າກຳແໜ້ນບັນດາແນວທາງ, ມະຕິ, ຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ ເພື່ອພ້ອມກັນພັດທະນາກົມກອງໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ພິທີປາຖະກະຖາເລົ່າມູນເຊື້ອສອງວັນປະຫວັດສາດ. ໃນວັນທີ 19 ມີນາ 2026 ນີ້, ກອງບັນຊາການ ປກສ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາເລົ່າມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026 ແລະ ວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ເສຍຊີວິດເພື່ອປະເທດຊາດຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026 ທີ່ສະໂມສອນກອງບັນຊາການ ປກສ ແຂວງ, ພາຍໃຕ້ການເປັນປະທານ ແລະ ໃຫ້ກຽດຂຶ້ນປາຖະກະຖາຂອງທ່ານ ພັນເອກ ບຸນລຽນ ແສນວົງ ຄະນະປະຈຳພັກ, ຮອງຫົວໜ້າກອງບັນຊາການ ປກສ ແຂວງ, ມີຄະນະພັກ, ຄະນະບັນຊາ, ຫົວໜ້າຫ້ອງ, ຮອງຫ້ອງ, ຕະຫຼອດຮອດນາຍ ແລະ ພົນຕຳຫຼວດອ້ອມຂ້າງກອງບັນຊາການ ປກສ ແຂວງຜົ້ງສາລີ ເຂົ້າຮ່ວມຮັບຟັງ. ທ່ານ ພັນເອກ ບຸນລຽນ ແສນວົງ ຮອງຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ ໄດ້ຍົກໃຫ້ເຫັນເຖິງມູນເຊື້ອແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວ, ມູນເຊື້ອແຫ່ງການຕໍ່ສູ້ປົດປ່ອຍປະເທດຊາດ ແລະ ການນຳພາຊີ້ນຳອັນສະຫຼາດສ່ອງໃສຂອງພັກໃນໄລຍະຜ່ານມາຈົນເຖິງປັດຈຸບັນ. ຊຶ່ງພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ຢູ່ເຂດຖານທີ່ໝັ້ນປະຕິວັດແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາສູງສຸດຂອງພັກ, ໄດ້ກຳເນີດຂຶ້ນທ່າມກາງແປວໄຟຂອງສົງຄາມຕໍ່ຕ້ານຈັກກະພັດຜູ້ຮຸກຮານ ແລະ ລູກມືປະຕິການຂາຍຊາດຢ່າງດຸເດືອດ ຂ້ຽວຂາດ. ພັກໄດ້ນຳພາປວງຊົນລາວທັງຊາດປົດປ່ອຍປະເທດຊາດ, ຕໍ່ສູ້ຕ້ານກັບຈັກກະພັດຜູ້ຮຸກຮານ, ນຳເອົາຄວາມເປັນເອກະລາດ, ອິດສະຫຼະພາບ, ສິດເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ປະເທດຊາດ ແລະ ປະຊາຊົນບັນດາເຜົ່າ. ສາມາດລຶບລ້າງລະບອບສັກດິນາ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ນັບແຕ່ນັ້ນມາ, ປະຊາຊົນລາວບັນດາເຜົ່າໄດ້ກາຍເປັນເຈົ້າຂອງປະເທດຊາດ, ມີເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ. ພັກເຮົາໄດ້ກາຍເປັນພັກກຳອຳນາດ, ເປັນແກນນຳໃນລະບົບການເມືອງ ແລະ ນຳພາທົ່ວສັງຄົມປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດມີຄວາມສະຫງົບ, ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບຮຽບຮ້ອຍໂດຍພື້ນຖານ, ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ຖືກທິດ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກລະດັບດີຂຶ້ນເທື່ອລະກ້າວ. ຈາກນັ້ນທ່ານຍັງໄດ້ຫວນຄືນມູນເຊື້ອວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ. ເມື່ອຫວນຄືນກ່ອນໜ້ານີ້ 80 ປີ ຄືວັນທີ 21 ມີນາ 1946 ເປັນວັນທີ່ພວກຈັກກະພັດລ່າເມືອງຂຶ້ນ, ໄດ້ສ້າງໂອກາດໂສກອະນາດຕະກຳໃຫ້ແກ່ປະຊາຊົນລາວ. ເຫດການສຳຄັນທີ່ຄົນລາວບໍ່ອາດຫຼົງລືມໄດ້ ນັ້ນແມ່ນເຫດການທີ່ນັກຮົບປ້ອງກັນຕົວເມືອງທ່າແຂກ ແຂວງຄຳມ່ວນ, ບັນດານັກຮົບພິລະອາດຫານໄດ້ອຸທິດຕົນເສຍສະຫຼະເລືອດເນື້ອ ແລະ ຊີວິດເພື່ອຕໍ່ສູ້ຕ້ານພວກຈັກກະພັດຕ່າງດ້າວທີ່ເຂົ້າມາຮຸກຮານ ແລະ ຍຶດຄອງລາວ, ເຮັດໃຫ້ບັນດານັກຮົບປະຕິວັດຫຼາຍທ່ານໄດ້ຮັບບາດເຈັບ, ເສຍອົງຄະ ແລະ ເສຍຊີວິດ. ເຫດການຄັ້ງນັ້ນ, ພວກລ່າເມືອງຂຶ້ນແບບເກົ່າໄດ້ເຂັ່ນຂ້າປະຊາຊົນລາວຜູ້ບໍລິສຸດ ດ້ວຍວິທີທີ່ໂຫດຫ້ຽມ ໂຫດຮ້າຍປ່າເຖື່ອນ, ເຮັດໃຫ້ຜູ້ບາດເຈັບ ແລະ ເສຍຊີວິດເປັນຈຳນວນຫຼວງຫຼາຍ. ວັນຮົບປ້ອງກັນຕົວເມືອງທ່າແຂກຍັງເປັນວັນສາມັກຄີຕໍ່ສູ້ດ້ວຍເລືອດເນື້ອເປັນຕາຍນຳກັນລະຫວ່າງສອງຊາດລາວຫວຽດນາມ, ອ້າຍນ້ອງທີ່ໄດ້ພ້ອມກັນຕໍ່ສູ້ຢ່າງພິລະອາດຫານ, ບໍ່ຍອມຈຳນົນຕ້ານພວກຈັກກະພັດຕ່າງດ້າວເຂົ້າມາຮຸກຮານລາວ, ເປັນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ, ເພື່ອປະຊາຊົນ. ໃນໂອກາດດັ່ງກ່າວ, ທ່ານພັນໂທ ນາງ ພອນໄຊ ຍະວົງສານ ຮອງປະທານຮັກທ່າສະຫະພັນແມ່ຍິງ ປກສ ແຂວງ ຍັງໄດ້ຂຶ້ນຜ່ານຂໍ້ຕົກລົງເລກທີ 30/ສຍຄ ລົງວັນທີ 15 ມັງກອນ 2026 ວ່າດ້ວຍການມອບໃບຍ້ອງຍໍໃຫ້ແກ່ກົມກອງລວມໝູ່ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ໄລຍະ 2 ແຕ່ປີ 2023 ຫາ 2024 ແລະ ຂໍ້ຕົກລົງເລກທີ 29/ສຍຄ ລົງວັນທີ 15 ມັງກອນ 2026 ວ່າດ້ວຍການມອບໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນ. ໃນນີ້, ປະທານຄະນະບໍລິຫານງານສະຫະພັນແມ່ຍິງແຂວງຕົກລົງມອບໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນໃນທົ່ວແຂວງຈຳນວນ 1,194 ສະຫາຍ. ໃນນີ້, ກອງບັນຊາການ ປກສ ແຂວງມີ 82 ສະຫາຍ. ໃຫ້ກຽດຂຶ້ນມອບໃບຍ້ອງຍໍໂດຍທ່ານພັນເອກ ບຸນລຽນ ແສນວົງ ຮອງຫົວໜ້າກອງບັນຊາການ ປກສ ແຂວງ ແລະ ຕາງໜ້າຄະນະຮັກທ່ານສະຫະພັນແມ່ຍິງ ປກສ ແຂວງ ແລະ ຄະນະໜ່ວຍຂຶ້ນຮັບ. ພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ ສະຫຼຸບຖອດຖອນບົດຮຽນປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ເພື່ອເປັນການທົບທວນຄືນຜົນການຈັດຕັ້ງປະຕິບັດວຽກງານໃນໜຶ່ງປີຜ່ານມາ, ພ້ອມທັງຊອກມາດຕະການແກ້ໄຂບັນຫາຂໍ້ຄົງຄ້າງໃນປີຜ່ານມາ ແລະ ກຳນົດວຽກງານຈຸດສຸມໃນປະຈຳປີ 2026. ພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ຂຶ້ນຢ່າງເປັນທາງການ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 18 ມີນາ 2026 ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງ, ໂດຍການເປັນປະທານຂອງທ່ານ ຄຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີບັນດາທ່ານຄະນະພະແນກ, ຄະນະອຳນວຍການໂຮງຮຽນ, ສູນທີ່ຂຶ້ນກັບຄະນະພັກຮາກຖານພະແນກສຶກສາທິການ ແລະ ກິລາແຂວງ, ຕະຫຼອດຮອດພະນັກງານວິຊາການພາຍໃນພະແນກ ແລະ ສູນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການລາຍງານບົດສະຫຼຸບປະຈຳປີ 2025 ແລະ ຜ່ານແຜນປະຈຳປີ 2026, ບົດວິໄຈພາກຮຽນທີ 1 ສົກຮຽນ 2025 ຫາ 2026, ຜົນການສອບເສັງພາກຮຽນທີ 1 ສົກຮຽນ 2025 ຫາ 2026 ແລະ ຜົນສຳເລັດການສອບເສັງນັກຮຽນເກັ່ງຂັ້ນແຂວງ. ຮ່າງແຜນພັດທະນາການສຶກສາກິລາຂັ້ນແຂວງ 5 ປີ ຄັ້ງທີ 10 2026 ຫາ 2030 ແລະ ແຜນກໍ່ສ້າງໂຄງລ່າງພື້ນຖານໃນຂົງເຂດສຶກສາທິການ 5 ປີ 2026 ຫາ 2030. ຈາກນັ້ນ, ປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມເພື່ອເປັນທິດທາງຕໍ່ການຍົກບັນຫາຕ່າງໆຂຶ້ນມາສົນທະນາ ແລະ ຜູ້ເຂົ້າຮ່ວມກອງປະຊຸມແຕ່ລະພາກສ່ວນໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາຕໍ່ບົດສະຫຼຸບທິດທາງແຜນການປະຈຳປີ, ຮ່າງແຜນພັດທະນາເສດຖະກິດການສຶກສາກິລາ, ແຜນການກໍ່ສ້າງໂຄງລ່າງພື້ນຖານໃນຂົງເຂດສຶກສາກິລາໄລຍະ 5 ປີ ດ້ວຍບັນຍາກາດຟົດຟື້ນ ແລະ ສ້າງສັນ. ໃນກອງປະຊຸມຄັ້ງນີ້, ປະທານກອງປະຊຸມໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ທຸກພາກສ່ວນທີ່ເຫັນໄດ້ຄວາມສຳຄັນໃນແຜນການຈັດຕັ້ງປະຕິບັດ ແລະ ຍົກບັນດາບັນຫາຕ່າງໆຂຶ້ນມາສົນທະນາແລກປ່ຽນຄຳຄິດຄຳເຫັນເພື່ອຊອກຫາທາງອອກ ແລະ ມາດຕະການແກ້ໄຂທີ່ດີ. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ແຕ່ລະພາກສ່ວນນຳເອົາເນື້ອໃນຈິດໃຈກອງປະຊຸມຄັ້ງນີ້ໄປຈັດຕັ້ງປະຕິບັດໃນຂອບເຂດຄວາມຮັບຜິດຊອບຂອງຕົນຕາມແຕ່ລະໄລຍະ ໃຫ້ເກີດດອກອອກຜົນຢ່າງເປັນຮູບປະທຳ, ໂດຍຮັບປະກັນໃຫ້ຜົນຂອງການຈັດຕັ້ງປະຕິບັດທີ່ເປັນຮູບປະທຳມີປະສິດທິພາບ ແລະ ປະສິດທິຜົນສູງ. ເຊັນສັນຍາໂຄງການສົ່ງເສີມການປູກ ແລະ ເກັບຊື້ອ້ອຍລຳ ຢູ່ເມືອງສຳພັນ ແຂວງຜົ້ງສາລີ ເພື່ອເປັນສິນຄ້າສົ່ງອອກ. ວັນທີ 19 ມີນາ 2026 ນີ້ ໄດ້ຈັດພິທີເຊັນສັນຍາໂຄງການສົ່ງເສີມການປູກ ແລະ ເກັບຊື້ອ້ອຍລຳ ເພື່ອເປັນສິນຄ້າສົ່ງອອກຕ່າງປະເທດ ລະຫວ່າງອົງການປົກຄອງເມືອງສຳພັນ ແຂວງຜົ້ງສາລີ ແລະ ບໍລິສັດຈົງຢູນເມືອງລ້າ ສາຂາເຂົ້າຂາອອກ ວັດຖຸດິບຈຳກັດ, ໂດຍພາຍໃຕ້ການເປັນປະທານຂອງທ່ານ ສູນ ແສງເມືອງ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດ, ມີທ່ານນາງ ເຕົາ ຢາຊົງ ຕາງໜ້າອຳນວຍການບໍລິສັດ, ມີບັນດາທ່ານກຳມະການພັກເມືອງ, ຫົວໜ້າຫ້ອງການ, ພາກສ່ວນກ່ຽວຂ້ອງ, ຄະນະຮັບຜິດຊອບອ້ອຍຂັ້ນເມືອງ ແລະ ບໍລິສັດເຂົ້າຮ່ວມ. ໃນພິທີ ທ່ານ ອະນຸສິງ ພົມມະສິດ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນເມືອງ ໃນນາມຄະນະຮັບຜິດຊອບ ໄດ້ຂຶ້ນກ່າວຈຸດປະສົງຂອງໂຄງການ, ຊຶ່ງເນັ້ນໃສ່ການສ້າງອາຊີບ, ສ້າງລາຍຮັບໃຫ້ແກ່ປະຊາຊົນພາຍໃນເມືອງ ແລະ ຊຸກຍູ້ການຜະລິດເປັນສິນຄ້າເພື່ອສົ່ງອອກຕາມທິດທາງພັດທະນາເສດຖະກິດສັງຄົມຂອງເມືອງ. ພ້ອມນັ້ນ, ທ່ານຍັງໄດ້ຜ່ານຂໍ້ຕົກລົງອະນຸມັດເຊັນສັນຍາຢ່າງເປັນທາງການ ເພື່ອເປັນບ່ອນອີງດ້ານນິຕິກຳໃນການຮ່ວມມືລະຫວ່າງພາກລັດ ແລະ ເອກະຊົນ. ນອກຈາກນັ້ນ, ໃນພິທີຍັງໄດ້ຮ່ວມກັນເຊັນສັນຍາຮ່ວມມືຢ່າງເປັນທາງການ ໂດຍການລົງນາມເຊັນຕາງໜ້າຈາກພາກສ່ວນຕ່າງໆ ປະກອບມີ ຕາງໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຕາງໜ້າຈາກບໍລິສັດຈົງຢູນເມືອງລາ ຂາເຂົ້າຂາອອກ ວັດຖຸດິບຈຳກັດ, ໂດຍຊ້ອງໜ້າຈາກບັນດາແຂກເຂົ້າຮ່ວມ ທັງສອງຝ່າຍເປັນສັກຂີພະຍານ. ຕອນທ້າຍພິທີ, ທ່ານຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ທຸກພາກສ່ວນ, ໂດຍສະເພາະແມ່ນບໍລິສັດຈົງຢູນເມືອງລາ ຂາເຂົ້າຂາອອກວັດຖຸດິບຈຳກັດ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊຸກຍູ້ຈົນເຮັດໃຫ້ໂຄງການນີ້ເກີດຂຶ້ນຢ່າງເປັນຮູບປະທຳ, ພ້ອມທັງເຊື່ອໝັ້ນວ່າໂຄງການດັ່ງກ່າວຈະຊ່ວຍຍົກລະດັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນຊາວເມືອງສຳພັນໃຫ້ດີຂຶ້ນກວ່າເກົ່າ. ກອງປະຊຸມຂອງຄະນະບໍລິຫານງານສະຫະພັນກຳມະບານເມືອງບຸນເໜືອ ຄັ້ງທີ 3 ສະໄໝທີ 9 ປະຈຳປີ 2025. ຕອນເຊົ້າຂອງວັນທີ 19 ມີນາ 2026 ນີ້, ສະຫະພັນກຳມະບານເມືອງໄດ້ຈັດກອງປະຊຸມຂອງຄະນະບໍລິຫານງານຄັ້ງທີ 3 ສະໄໝທີ 9 ຂຶ້ນຢ່າງເປັນທາງການ, ພາຍໃຕ້ການເປັນປະທານຂອງທ່ານ ບຸນລຳ ທຳມະໄຈ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນເມືອງ. ໃຫ້ກຽດເຂົ້າຮ່ວມມີທ່ານນາງ ພອນແກ້ວ ຄຸນສົມເຮືອງ ກຳມະການພັກແຂວງ, ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງ, ທ່ານນາງສາວ ເພັງ ສຸລິນໄຊ ກຳມະການພັກເມືອງ, ຄະນະບໍລິຫານງານສະຫະພັນກຳມະບານແຂວງ, ປະທານສະຫະພັນກຳມະບານເມືອງ, ມີບັນດາທ່ານຄະນະບໍລິຫານງານ, ຜູ້ແທນກອງປະຊຸມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຄະນະຈັດຕັ້ງກ່າວຈຸດປະສົງຂອງກອງປະຊຸມ ເພື່ອເປັນການຕີລາຄາຄືນການເຄື່ອນໄຫວວຽກງານໃນໄລຍະຜ່ານມາ, ພ້ອມທັງຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການດຳເນີນກອງປະຊຸມຂອງຄະນະບໍລິຫານງານຄັ້ງທີ 3 ສະໄໝທີ 9 ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງກອງເລຂາ ເພື່ອເຮັດໜ້າທີ່ບັນທຶກເນື້ອໃນສຳຄັນຂອງກອງປະຊຸມໃນຄັ້ງນີ້. ຈາກນັ້ນ ທ່ານນາງສາວ ເພັງ ສຸລິນໄຊ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງ ໃຫ້ກຽດກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງທ່ານໄດ້ເນັ້ນໜັກເຖິງຄວາມສຳຄັນຂອງກອງປະຊຸມໃນການຊີ້ທິດແນວທາງໃຫ້ແກ່ການເຄື່ອນໄຫວວຽກງານກຳມະບານໃນທົ່ວເມືອງ. ກອງປະຊຸມທີ່ມີຄວາມໝາຍຄວາມສຳຄັນ ໄດ້ຮັບຟັງບົດສະຫຼຸບການຈັດຕັ້ງປະຕິບັດວຽກງານກຳມະບານປະຈຳປີ 2025 ໄລຍະຜ່ານມາ ແລະ ທິດທາງແຜນການປະຈຳປີ 2026 ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນຫຼາຍດ້ານ. ໄດ້ຮັບຟັງການຜ່ານບົດຕີລາຄາທ່າແຂງທ່າອ່ອນຂອງຄະນະບໍລິຫານງານສະຫະພັນກຳມະບານເມືອງ ເພື່ອຊອກຫາວິທີການປັບປຸງແກ້ໄຂໃນຕໍ່ໜ້າ, ພ້ອມທັງຜ່ານແຜນດຳເນີນງານຂອງຄະນະບໍລິຫານງານສະຫະພັນກຳມະບານເມືອງປະຈຳປີ 2026 ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃຫ້ມີປະສິດທິພາບສູງຂຶ້ນ. ນອກຈາກນີ້, ຄະນະບໍລິຫານງານຍັງໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າປະຈຳປີ 2025 ແລະ ວາງທິດທາງແຜນການແຂ່ງຂັນຫ້າເປັນເຈົ້າປະຈຳປີ 2026 ເພື່ອປຸກລະດົມຈິດໃຈສະມາຊິກກຳມະບານໃຫ້ມີຄວາມຫ້າວຫັນ. ຕອນທ້າຍຂອງກອງປະຊຸມ, ຄະນະປະທານໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອສ້າງຄວາມເປັນເອກະພາບ ພາຍໃຕ້ການໂອ້ລົມຊີ້ນຳຂອງປະທານກອງປະຊຸມ ເພື່ອເຮັດໃຫ້ເນື້ອໃນມະຕິກອງປະຊຸມຄັ້ງນີ້ໄດ້ຮັບການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ມອບຮັບໜ້າທີ່ລະຫວ່າງອຳນວຍການໂຮງຮຽນ ມສ ນາໄຊ ເມືອງສຳພັນ ຜູ້ເກົ່າ ແລະ ຜູ້ໃໝ່. ຕອນບ່າຍຂອງວັນທີ 19 ມີນາ 2026 ນີ້ ຢູ່ທີ່ໂຮງຮຽນ ມສ ນາໄຊ ເມືອງສຳພັນ ໄດ້ຈັດພິທີມອບຮັບໜ້າທີ່ລະຫວ່າງອຳນວຍການໂຮງຮຽນ ມສ ນາໄຊ ເມືອງສຳພັນ ຜູ້ເກົ່າ ແລະ ຜູ້ໃໝ່ ໂດຍເປັນກຽດເຂົ້າຮ່ວມຂອງທ່ານ ສີແພງ ວາເລັງວາ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ມີທ່ານ ບຸນເຊີນ ບຸນທະລາ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາພະນັກງານອົງການທີ່ກ່ຽວຂ້ອງ, ຕະຫຼອດຮອດພະນັກງານຄູອາຈານສອນພາຍໃນໂຮງຮຽນ ມສ ນາໄຊ ເຂົ້າຮ່ວມ. ທ່ານນາງ ແສງມະນີ ບົວລິນທອງ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານຂໍ້ຕົກລົງສະບັບເລກທີ 389/ຄປມ ລົງວັນທີ 31 ທັນວາ 2025 ວ່າດ້ວຍການຍົກຍ້າຍບ່ອນປະຈຳການເກົ່າເພື່ອໄປປະຈຳການບ່ອນໃໝ່ຂອງພະນັກງານລັດຖະກອນ. ໃນນີ້ ເຫັນດີຍົກຍ້າຍທ່ານນາງ ແກ້ວ ອຳໄພວັນ ອຳນວຍການໂຮງຮຽນ ມສ ນາໄຊ ບ່ອນປະຈຳການເກົ່າທີ່ຂຶ້ນກັບຫ້ອງການສຶກສາທິການ ແລະ ກິລາເມືອງ ແລະ ບ່ອນປະຈຳການໃໝ່ແນວລາວສ້າງຊາດເມືອງ. ຜ່ານມະຕິວ່າດ້ວຍການແຕ່ງຕັ້ງຜູ້ອຳນວຍການ ແລະ ຮອງອຳນວຍການໂຮງຮຽນ ມສ ນາໄຊ. ໃນນີ້ແຕ່ງຕັ້ງທ່ານ ຄຳອ້ວນ ພົມມະນີ ຮອງອຳນວຍການໂຮງຮຽນ ມສ ນາໄຊ ຂຶ້ນມາເປັນອຳນວຍການໂຮງຮຽນ ມສ ນາໄຊ ແລະ ແຕ່ງຕັ້ງທ່ານນາງ ບົວຊ້ອນ ສີລະນາມ ຄະນະອຳນວຍການໂຮງຮຽນ ມສ ຂຶ້ນມາເປັນຮອງອຳນວຍການ ໂຮງຮຽນ ມຊ ນາໄຊ ແລະ ເປັນກຽດມອບຂໍ້ຕົກລົງແມ່ນໂດຍທ່ານ ສີແພງ ວາເລັງວາ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ພ້ອມທັງເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ. ໂອກາດນີ້ ທ່ານຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ ໄດ້ມີຄຳເຫັນເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງພ້ອມກັນບຸກບືນເຕົ້າໂຮມຄວາມສາມັກຄີພາຍໃນ ແລະ ພາຍນອກໃຫ້ໜັກແໜ້ນຂຶ້ນກວ່າເກົ່າ. ສຶກສາອົບຮົມດ້ານການເມືອງແນວຄິດໃຫ້ແກ່ພະນັກງານຄູອາຈານສອນໃຫ້ທົ່ວເຖິງ, ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ, ໂດຍສະເພາະແມ່ນທາງດ້ານຄຸນທາດການເມືອງ, ຄຸນສົມບັດ, ສິນທຳປະຕິວັດ, ປັບປຸງແບບແຜນນຳພາ, ແບບແຜນວິທີເຮັດວຽກ ແລະ ເອົາໃຈໃສ່ໃນການພັດທະນາການຮຽນການສອນຂອງຄູອາຈານໃຫ້ມີບາດກ້າວຂະຫຍາຍຕົວດີຂຶ້ນເລື້ອຍໆ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 20 ມີນາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງອ່ອນ ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ທົ່ວໄປ. ສ່ວນຕອນບ່າຍອາກາດຮ້ອນຂຶ້ນຕື່ມອີກ ແລະ ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 20 ມີນາ 2026 ຫາເວລາ 7 ໂມງເຊົ້າຂອງວັນທີ 21 ມີນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ. ສຳລັບຕອນບ່າຍອາກາດຈະຮ້ອນຂຶ້ນຕື່ມອີກ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງບໍລິເວນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 13 ຫາ 30 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 9.0 ອົງສາ. ອຸນຫະພູມສູງສຸດຂອງມື້ວານນີ້ 29.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນແຕ່ລະພາກ, ຈົ່ງມີສະຕິ ແລະ ກຽມພ້ອມຮັບມືກັບສະພາບການປ່ຽນແປງຂອງອຸນຫະພູມອາກາດໜາວເຢັນດັ່ງກ່າວ, ໂດຍສະເພາະແມ່ນເຂດພາກເໜືອ, ພູດອຍ ແລະ ຮ່ອມພູ. ອາກາດໜາວເຢັນຫຼາຍ, ຊຶ່ງອາດຈະສົ່ງຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ. ຂໍໃຫ້ຮັກສາສຸຂະພາບ, ນຸ່ງຫົ່ມໃຫ້ຮ່າງກາຍອົບອຸ່ນຢູ່ສະເໝີ, ພ້ອມທັງຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 20 ມີນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.